ສະບາຍດີທຸກຄົນ ອັນຍອງເຊໂຍ. ມື້ນີ້ນ້ອງໝໍກໍຈະມາແບ່ງປັນຄວາມຮູ້. ມື້ນີ້ເນາະ ເຮົາຈະມາເວົ້າເລື່ອງກິນເຂົ້າເນາະ, ປະໂຫຍກຄຳສັບກ່ຽວກັບການກິນເຂົ້າເນາະ. ກ່ອນທີ່ເຮົາຈະກິນເຂົ້າຢູ່ເກົາຫຼີເນາະ ກໍຈະມີຄຳເວົ້າຄຳວ່າແດ່ໜ້ອຍໜຶ່ງເນາະ, ກໍຈະຕ່າງກັບບ້ານເຮົາວ່າຊັ້ນຊະເນາະ. ກ່ອນທີ່ຈະກິນເຂົ້າເນາະ ເຮົາກໍຈະມີຄຳເວົ້າວ່າແບບວ່າ 잘 먹겠습니다. ຄຳວ່າ 잘 먹겠습니다 ນີ້ກໍຄືແບບເວົ້າ ຖ້າແປຕົງໆໂຕຫັ້ນນະເນາະ ມັນກໍຈະເວົ້າໄດ້ວ່າ ຈະກິນດີໆ, ແຕ່ວ່າຄວາມໝາຍຂອງມັນເນາະ ກໍຈະເປັນແບບ ເປັນການຂອບໃຈຄົນທີ່ເຮັດອາຫານໃຫ້ເຮົາກິນ, ຂອບໃຈຄົນທີ່ເອົາອາຫານໃຫ້ເຮົາກິນຫັ້ນເອງເນາະ, ກໍຈະແບບວ່າ 잘 먹겠습니다. ແຕ່ວ່າເຮົາກິນອີ່ມແລ້ວໆເນາະ ກໍຈະມີຄຳເວົ້າຄ້າຍໆກັນເນາະ, ແຕ່ວ່າຈະເປັນຮູບອະດີດ ກໍຄືແບບ 잘 먹었습니다. 잘 먹었습니다. ກໍຈະແບບວ່າ ກິນອີ່ມແລ້ວ ຂອບໃຈເດີ ກໍຈະປະມານນີ້ເນາະ, ເປັນຄວາມໝາຍກໍປະມານນີ້. ແລ້ວເນາະ ຖ້າເຮົາຢາກກິນເຂົ້າເດ ເຮົາຈະເວົ້າແນວໃດ? ຢາກກິນເຂົ້າກໍບອກວ່າ 밥 먹고 싶어요 ຫຼືວ່າ 밥을 먹고 싶어요 ກໍໄດ້ຄືກັນເນາະ. ຈະເອົາແບບຄຳຊີ້ມາໃສ່ກໍໄດ້ ຫຼືວ່າບໍ່ເອົາມາໃສ່ກໍໄດ້ເນາະ. ຈະເວົ້າແບບ 밥 먹고 싶어요 ເຂົາກໍເຂົ້າໃຈຄືກັນ ຫຼືວ່າແບບຈະເວົ້າຕາມເປະໆ ຄືຢູ່ເຮົາຮຽນມາກໍ 밥을 먹고 싶어요 ເວົ້າແບບນີ້ກໍໄດ້ຄືກັນເນາະ. ແລະນ້ອງໝໍຍົກຕົວຢ່າງມານີ້ເນາະ, ໝໍຈະຍົກຕົວຢ່າງປະມານ 15 ຂໍ້ນີ້ເນາະ ທີ່ແບບຄິດວ່າໜ້າຈະແບບທຸກຄົນໜ້າຈະໄດ້ໃຊ້ວ່າຊັ້ນຊະ. ແລ້ວເນາະ ເຮົາຢາກບອກວ່າອາຫານນີ້ແຊບ ເຮົາຈະເວົ້າແນວໃດ? ກໍບອກວ່າ 너무 맛있어요 ກໍຄືວ່າແຊບຫຼາຍ ຫຼືວ່າແບບວ່າ 반찬 너무 맛있어요 ຄືເຄື່ອງຄຽງກໍຄືແຊບຫຼາຍ ຫຼືວ່າເຮົາຈະເວົ້າໄດ້ອີກຢ່າງໜຶ່ງກໍຄື 음식 너무 맛있어요 ກໍແບບວ່າອາຫານກໍຄືແຊບຫຼາຍ ລວມເລີຍເນາະ, ອາຫານກໍຄືແຊບຫຼາຍ 음식 너무 맛있어요 ກໍເວົ້າໄດ້ແບບນີ້ເນາະ. ແລ້ວເຂົາເຈົ້າກໍຈະແບບເວົ້າມາໃຫ້ເຮົາເນາະ ກໍແບບວ່າ 많이 드세요 ເຂົາເຈົ້າກໍຈະຕອບເຮົາແບບນີ້ເນາະ, ນັ້ນກໍຄືວ່າ ໂອ້ ກິນຫຼາຍໆເດີ ກໍປະມານນີ້ເນາະ, 많이 드세요 ກິນຫຼາຍໆເດີ. ຫຼືວ່າເຂົາຈະບອກວ່າ 많이 먹어요 ກໍແບບເວົ້າແບບຄຳສຸພາບທົ່ວໄປເນາະ. ຖ້າແບບເວົ້າກັບຜູ້ໃຫຍ່ກໍຈະເອົາຄຳແບບ 많이 드세요 ກໍຄືກິນຄືກັນເນາະ, ກໍຄືຄວາມໝາຍອັນດຽວກັນເນາະ. ເວົ້າກັບຜູ້ໃຫຍ່ກໍ 많이 드세요 ຖ້າເວົ້າກັບຜູ້ນ້ອຍກໍ 많이 먹어 ຫຼືວ່າ 많이 먹어요 ເວົ້າແບບນີ້ເນາະ. ແລ້ວເນາະ ກໍຈະມີ ເຮົາຢາກໄດ້ອີກເນາະ, ຢາກໄດ້ອີກກະຢາກໄດ້ເຄື່ອງອີກ ຫຼືວ່າຢາກໄດ້ເຂົ້າອີກເນາະ. ຖ້າຢາກໄດ້ເຂົ້າກະ 밥 더 주세요. 밥을 더 주세요. ເຂົາກໍຈະເອົາເຂົ້າໃຫ້ເນາະ. ຫຼືວ່າແບບຢາກໄດ້ອື່ນໆ ກະສາມາດຂໍໄດ້ເນາະ, ກະແບບເອົາສິ່ງທີ່ເຮົາຢາກໄດ້ເນາະ ມາໄວ້ທາງໜ້າເນາະ. 뭐뭐뭐 더 주세요. ຊີ້ກໍໄດ້ຄືກັນເນາະ. ແລ້ວຖ້າແບບເຮົາແບບ ຖ້າເຂົາຖາມວ່າ ເອົາອີກບໍ່ ເຂົາເຈົ້າກໍຈະວ່າແບບນີ້ 더 줄까요? 더 줄까요? ກໍເອົາອີກບໍ່. ຖ້າເຮົາຢາກໄດ້ ເຮົາກໍບອກວ່າ 네, 더 주세요. 네, 더 주세요. ໂດຍ ເອົາໃຫ້ອີກແດ່ນັ້ນເອງເນາະ. ຖ້າເຮົາແບບພໍແລ້ວກໍແບບ 아니요, 배불러요. 아니요, 배불러요. ກໍຄືແບບ ບໍ່ ໄດ້ແລ້ວ ອີ່ມແລ້ວນັ້ນເອງເນາະ. 아니요 ກໍຄືບໍ່ 배불러요 ກໍຄືອີ່ມແລ້ວນັ້ນເອງເນາະ. ແລ້ວແບບ ຖ້າແບບເຂົາເຈົ້າເນາະ ຖາມວ່າກິນເຂົ້າລະບໍ່ຊີ້ເນາະ ເຂົາເຈົ້າກໍຈະຖາມເນາະ. ຄົນເກົາຫຼີແບບເຈີໜ້າເຈີຕາກໍຄື 밥 먹었어? ຄືແບບເປັນຄຳຖາມທີ່ແບບຍອດຮິດວ່າຊະ, ເຈີໜ້າດຽວກໍແບບບໍ່ມີອັນຫຍັງທີ່ຖາມ ກໍຄື 밥 먹었어? ນີ້ ກິນເຂົ້າລະຫວາ ກໍແບບນີ້ເນາະ. ແລ້ວກໍຖ້າແບບ ຖ້າເຮົາຕອບເນາະ ເຮົາກໍແບບວ່າ ສ່ວນຫຼາຍກໍຈະຕອບວ່າ ກິນແລ້ວນະ ກໍຊິວ່າແບບນີ້ 네, 먹었어요. 네, 밥 먹었어요. ວ່າແບບນີ້ກໍໄດ້ເນາະ. ແບບຖ້າເຮົາແບບວ່າເປັນແບບ ຊິເອົາເຂົ້າ ເຂົ້າໄປແບບ ເອົາອັນຄຳສັບວ່າເຂົ້າ ເຂົ້າໄປນຳກໍໄດ້ ຫຼືວ່າແບບເຮົາແບບ ເຮົາຮູ້ໆກັນຫັ້ນນະ ກໍແບບ 네, 먹었어요. ວ່າແບບນີ້ກໍ ໂດຍ ກິນແລ້ວ ຫຼືວ່າແບບ 네, 밥 먹었어요 ກໍ ໂດຍ ກິນເຂົ້າແລ້ວ ກໍເວົ້າແບບນີ້ເນາະ. ແລ້ວກໍມີແບບເປັນຕອນເຊົ້າເນາະ ເປັນຕອນເຊົ້າ ແບບອາຫານເຊົ້າ ກໍເຂົາເຈົ້າຈະຖາມວ່າ 아침밥 먹었어요? ຫຼືວ່າ 아침밥을 먹었어요? ກໍເວົ້າໄດ້ສອງຢ່າງເນາະ ເອົາແບບຄຳໂຕຊີ້ ຄຳກິລິຍາມາໃສ່ກໍໄດ້ ຫຼືວ່າບໍ່ໃສ່ກໍໄດ້ເນາະ 점심밥 먹었어요? ຫຼືວ່າ 점심밥을 먹었어요? ກໍເວົ້າໄດ້ສອງແນວວ່າຊັ້ນຊະ ເວົ້າແບບຫຍໍ້ໆ ຄົນເກົາຫຼີກໍຄືເນາະ ຖ້າຮຽນໄປຫຼາຍໆ ກໍຈະແບບຫຍໍ້ໆໆໆລົງມາເຫຼືອແຕ່ຄຳດຽວ ເອົາມາປະກອບເຂົ້າກັນ ແຕ່ຮູ້ໄດ້ຈັ່ງໃດວ່າຄວາມໝາຍມັນຄືກັນເລີຍ. ແລ້ວກໍເປັນຕອນແລງເນາະ ຕອນແລງກໍຈະເປັນ 저녁밥을 먹었어요? ຫຼືວ່າ 저녁밥 먹었어요? ກໍໄດ້ຄືກັນເນາະ ເວົ້າໄດ້ສອງຢ່າງເນາະ 저녁밥을 먹었어요? ຫຼືວ່າ 저녁밥을 먹었어요? 저녁밥 먹었죠? ກໍໄດ້ຄືກັນເນາະ ຖ້າແບບວ່ານຳເດັກນ້ອຍ ແບບວ່ານຳເດັກນ້ອຍທົ່ວໄປນະ ແບບອາຍຸທີ່ແບບຕ່ຳກວ່າເຮົາ ທີ່ແບບຮູ້ຈັກ ຫຼືວ່າແບບສະໜິດ ເດັກນ້ອຍແຖວບ້ານນະ 밥 먹었어? ກໍວ່າໄດ້ຄືກັນເນາະ ບໍ່ເອົາ 요 ມາໃສ່ ແຕ່ວ່າບ້ານເຮົາມັນບໍ່ມີນັ້ນນະ ມັນບໍ່ມີແບບຄຳວ່າແບບ 요 ຫຼືວ່າແບບເປັນ ຄະ ຂາ ຄືພາສາໄທ ແມ່ນບໍ່ ພາສາໄທຈະເປັນແບບ ຄະ ຂາ ຫັ້ນນະ ແຕ່ວ່າລາວເຮົາບໍ່ມີຫັ້ນນະເນາະ ແຕ່ວ່າຢູ່ພີ້ກໍຄືເນາະ ມີເນາະ ແບບມີລະດັບເດັກນ້ອຍ ລະດັບຜູ້ໃຫຍ່ ແລ້ວກໍວ່າໄປເນາະ ກໍຈະມີປະມານນີ້ເນາະ ທີ່ແບບໝໍເອົາມາຝາກຄຳສັບເນາະ ຄວາມຈິງກໍຄືມັນມີຫຼາຍແຮງເນາະ ແຕ່ກໍຄືເນາະ ເອົາມາຝາກເທົ່ານີ້ກ່ອນ ດຽວມັນຈະແບບ ມັນຈະຍາວເກີນໄປຫັ້ນນະ ແບບມື້ໜ້າເນາະ ຖ້າໃຜຢາກຮູ້ແບບຄຳສັບກ່ຽວແບບຢາກກິນຫຍັງອີ່ຫຍັງເນາະ ກໍແບບສາມາດຄອມເມັນຖາມໄດ້ ແບບຊ່ວງນີ້ກໍຄືລູກຊາຍນະ ກໍຄືໄດ້ 1 ປີແລ້ວ ກໍເລີຍແບບນອນອ້າວດົນ ຕີຫັ້ນນອນນະ ກໍຈະແບບນອນ 30 ນາທີກໍຄືຕື່ນແລ້ວ ດຽວນີ້ກໍຄືນອນໄດ້ 1 ຊົ່ວໂມງແລ້ວນະ ອີ່ແມ່ກໍເລີຍແບບຈະມາເຮັດຄລິບເນາະ ຫ່າງຫາຍກັນໄປດົນ ເອົາໄວ້ພົບກັນໃໝ່ຄລິບໜ້າເນາະ ສຳລັບຄລິບນີ້ກໍ ບາຍບາຍ 안녕.